ໂດຍປະຕິບັດຕາມບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືໃນຂົງເຂດການກວດສອບແຫ່ງລັດ ລະຫວ່າງລັດຖະບານລາວ ແລະ ຫວຽດນາມ, ເພື່ອເປັນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບທີ່ຍິ່ງໃຫຍ່, ໃນວັນທີ 5 ມີນາ 2025 ປະທານອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບປະທານອົງການກວດສອບປະຈຳເຂດ 3 ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງພິທີຕ້ອນຮັບ ແລະ ພົບປະຈັດຂຶ້ນທີ່ອົງການກວດສອບແຫ່ງລັດ ໂດຍທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ສປປ ລາວ ໄດ້ຕ້ອນຮັບຄະນະຜູ້ແທນຈາກອົງການກວດສອບປະຈຳເຂດ 3 ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງນຳໂດຍທ່ານ ເລ ກຸຍຮຶງ ປະທານອົງການກວດສອບປະຈຳເຂດ 3 ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວຢ່າງເປັນທາງການ. ໃນການພົບປະຄັ້ງນີ້, ຝ່າຍອົງການກວດສອບແຫ່ງລັດປະຈຳເຂດ 3 ສະຫາຍ ເລ ກຸຍຮຶງ ໄດ້ລາຍງານ ແລະ ແຈ້ງກ່ຽວກັບສະພາບການເຄື່ອນໄຫວທີ່ພົ້ນເດັ່ນຂອງວຽກງານການກວດສອບໃຫ້ກັນຊາບ ແລະ ໄດ້ລາຍງານກ່ຽວກັບຜົນສຳເລັດກ່ຽວກັບການພົບປະສອງຝ່າຍກັບອົງການກວດສອບປະຈຳພາກກາງ 2 ແຂວງສະຫວັນນະເຂດ ແລະ ພ້ອມກັບໄດ້ລາຍງານຜົນຂອງກອງປະຊຸມແລກປ່ຽນບົດຮຽນໃນສາມຫົວຂໍ້ຄື ການກວດສອບລາຍຈ່າຍ, ການກວດສອບລາຍຮັບລາຍຈ່າຍງົບປະມານແຂວງ, ເຕັກນິກການກວດສອບລັດວິສາຫະກິດແຂວງ ແລະ ການສ້າງແຜນກວດສອບລະອຽດຂອງການກວດສອບງົບປະມານປະຈຳແຂວງ. ໂອກາດນີ້ ທ່ານ ວຽງທະວີສອນ ເທບພະຈັນ ໄດ້ຕີລາຄາສູງຕໍ່ການຢ້ຽມຢາມ ແລະ ແລກປ່ຽນບົດຮຽນໃນຄັ້ງນີ້, ໂດຍສະເພາະຫົວຂໍ້ທີ່ອົງການກວດສອບປະຈຳພາກກາງ 2 ແຂວງສະຫວັນນະເຂດ ກັບອົງການກວດສອບປະຈຳເຂດ 3 ນະຄອນດານັງ ຫວຽດນາມ ໄດ້ແລກປ່ຽນບົດຮຽນນຳກັນນັ້ນ ແລະ ຫົວຂໍ້ດັ່ງກ່າວແມ່ນມີຄວາມສຳຄັນຫຼາຍໃນການພັດທະນາ ແລະ ບໍລິຫານວຽກງານຂອງອົງການກວດສອບແຫ່ງລັດ ກໍຄືອົງການກວດສອບປະຈຳພາກ ເພື່ອແນໃສ່ເຮັດໃຫ້ວຽກງານກວດສອບມີຄວາມເຂັ້ມແຂງ, ເວົ້າລວມເວົ້າສະເພາະ ເພື່ອເປັນການຊຸກຍູ້ບັນດາຂົງເຂດທີ່ນຳໃຊ້ງົບປະມານແຫ່ງລັດ ກໍຄືຂອງແຂວງ ສາມາດປັບປຸງແກ້ໄຂຄຳແນະນຳກວດສອບ, ເຮັດໃຫ້ການກວດສອບມີປະສິດທິພາບ, ປະສິດທິຜົນ ແລະ ປະຕິບັດຕາມລະບຽບກົດໝາຍທີ່ກຳນົດໄວ້. ພ້ອມທັງອວຍພອນໃຫ້ປະທານອົງການກວດສອບປະຈຳເຂດ 3 ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນ ຈົ່ງປະຕິບັດໜ້າທີ່ເຄື່ອນໄຫວຢູ່ລາວດ້ວຍຜົນສຳເລັດ ແລະ ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ.